ເອົ້າ ເປີດກ້ອງແລ້ວບັດນີ້. ເອົາ ສະບາຍດີ, ມື້ນີ້ເຮົາຊິພາມາເບິ່ງບັນຍາກາດຮ້ານພີໆຂອງພວກເຮົາເນາະ ວ່າໂຊຣູມຂອງພວກເຮົາຫັ້ນເປັນຈັ່ງໃດລະ ແລ້ວກະຊິພາເບິ່ງເຄື່ອງນຳ ຕອນນີ້ເຮົາມີອີ່ຫຍັງແດ່ເນາະ. ສັງເກດເຫັນວ່າຕອນນີ້ແມ່ນເຄື່ອງຂອງພວກເຮົາຫັ້ນ ປົກກະຕິລູກຄ້າມາເນາະ ຈະໄດ້ເຂົ້າໄປເບິ່ງເຄື່ອງຢູ່ທາງຫຼັງ ເຮົາຈະມີສາງຢູ່ທາງຫຼັງເນາະ, ແຕ່ວ່າຕອນນີ້ເຮົາໄດ້ຂົນມາໄວ້ທາງໜ້າກ່ອນ ເພາະວ່າເຮົາກຳລັງຈະອັບເກຣດສາງຂອງພວກເຮົານີ້ໃຫ້ເປັນສອງຊັ້ນເນາະ ເກັບເຄື່ອງໄດ້ຫຼາຍຂຶ້ນ ເພີ່ມສາງ ເພີ່ມຫຍັງຂຶ້ນ. ເອົາມາ ບັດນີ້ເຮົາຊິພາມາເບິ່ງທາງເທິງວ່າເປັນຈັ່ງໃດລະ. ຈະມີບັນຍາກາດຊ່າງເພິ່ນຢູ່ທາງເທິງເນາະ. ເບິ່ງຕອນນີ້ ທາງລຸ່ມນີ້ຊິແລ້ວລະ. ໄປບໍ່? ໄປເທິງບໍ່? ເອົາໄປ. ໂອ້ ເບິ່ງຝັ່ງນັ້ນເນາະ. ນີ້ ດຽວຊິພາເບິ່ງບ່ອນນີ້. ມານີ້ເລີຍ ມານີ້ເລີຍ. ເພາະວ່າຄືເຮົາເວົ້າຫັ້ນແຫຼະເນາະ ເພາະວ່າທາງຫຼັງຂອງພວກເຮົາຫັ້ນກຳລັງຈະອັບເກຣດເປັນສອງຊັ້ນເນາະ, ເຄື່ອງໄດ້ຂົນມາໄວ້ຢູ່ນີ້ເບິດ. ນີ້ ໂຕນີ້ຈະເປັນພວກປະເພດຕູ້ກົດນ້ຳ ເຄື່ອງປະເພດນ້ອຍເນາະ, ເຮົາກໍຈະມາໄວ້ຊັ້ນສອງໄວ້ກ່ອນ. ມີຄົບເບິດເລີຍ. ເຫັນຝັ່ງນັ້ນບໍ່? ໂທລະທັດໄຮເຊັນ 85 ນິ້ວ. ນີ້ ໂຕນີ້ໂຄດເຈັງໂຕນີ້. ລູກຄ້າຜູ້ໃດສົນໃຈກໍສາມາດເຂົ້າມາເບິ່ງໄດ້ ສິນຄ້າຕົວຈິງ. ເຮົາຊິຂຶ້ນໄປເທິງຢູ່ຫວາ? ຄືບໍ່ໄປເລີຍ ເພາະເຂົາເຈົ້າເຮັດວຽກຢູ່ ເຮົາບໍ່ຢາກລົບກວນປານໃດ. ກະດຽວມີແຕ່ມາເບິ່ງບັນຍາກາດບ່ອນນີ້ກໍໄດ້ ນີ້ ສ່ອງຂຶ້ນໄປກໍໄດ້. ວ່າຊ່າງເພິ່ນກຳລັງເຮັດວຽກຢູ່ເນາະ ເຮົາບໍ່ຢາກໄປລົບກວນປານໃດ. ເບິ່ງທາງຫຼັງບໍ່? ເບິ່ງທາງຫຼັງບໍ່? ໄປ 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 ໄປ. ມາເບິ່ງທາງຫຼັງພວກເຮົາຕອນນີ້ ເຄື່ອງພວກເຮົາກໍຍັງຢູ່ສະຕັອກໄວ້ເຕັມຄືເກົ່າ. ອັນນີ້ກໍຈະເປັນສາງຂອງພວກເຮົາ ປົກກະຕິແມ່ນຈະເປັນບໍ່ມີສອງຊັ້ນເນາະ ແຕ່ວ່າເຮົາຮູ້ສຶກວ່າເຄື່ອງບັນຈຸໄດ້ບໍ່ພຽງພໍ ເຮົາກໍເລີຍຈະອັບເກຣດເປັນສອງຊັ້ນ. ຕອນນີ້ບັນຈຸເຄື່ອງໄດ້ຫຼາຍຂຶ້ນ ເພື່ອເວລາລູກຄ້າມາ ເຮົາກໍຈະໄດ້ມີສິນຄ້າໃຫ້ລູກຄ້າເບິ່ງ. ສຳລັບລູກຄ້າທ່ານໃດສົນໃຈເດີ ຮ້ານພີໆຂອງພວກເຮົາຕອນນີ້ນີ້ກຳລັງປັບປຸງຫຼາຍຢ່າງເນາະ. ແຕ່ວ່າລູກຄ້າທ່ານໃດທີ່ສົນໃຈເຂົ້າມາໜ້າຮ້ານພວກເຮົາກະມາໄດ້ຕະຫຼອດເດີ ເພາະວ່າເຄື່ອງພວກເຮົາຫັ້ນມີໃຫ້ເບິ່ງຕົວຈິງຕະຫຼອດເວລາຢູ່ແລ້ວ. ລູກຄ້າບາງຄົນຄິດວ່າ ເອົ້າ ມາລະເຫັນອີ່ຫຍັງກໍ່ສ້າງ ກໍ່ສ້າງຢູ່ຈັ່ງຊີ້ ສາມາດເຂົ້າມາໄດ້ເລີຍເນາະ ເພາະວ່າເຮົາຈະມີທີມງານເຮົາຢູ່ທາງໃນຮ້ານ ມາສອບຖາມເພິ່ນໄດ້ ຫຼືວ່າທັກແຊັດມາກ່ອນເນາະ ແອດມິນເຮົາກະພ້ອມຕອບຕະຫຼອດເວລາ ເພິ່ນຈະແນະນຳສິນຄ້າໃຫ້ລູກຄ້າເລີຍ. ເອົາ ສຳລັບລູກຄ້າທ່ານໃດທີ່ສົນໃຈສິນຄ້າຂອງພວກເຮົາເນາະ ສາມາດຕິດຕໍ່ເຂົ້າມາໄດ້ເດີ ແລ້ວກະສຳລັບລູກຄ້າຕ່າງແຂວງເນາະ ທີ່ສົນໃຈສິນຄ້າຂອງພວກເຮົານີ້ ສາມາດທັກຫາແອດມິນຂອງພວກເຮົາໄດ້ເນາະ ແລ້ວກະເບິ່ງເຄື່ອງເນາະ ແອດມິນເພິ່ນຈະສົ່ງລິສເຄື່ອງໃຫ້ລູກຄ້າເລືອກໄດ້ເລີຍ. ລູກຄ້າໂອນແລ້ວປຶບ ພວກເຮົາຈັບແລ່ນມາຝາກໃຫ້ນີ້ ຂ້າງໆພວກເຮົາມີຂົນສົ່ງອະນຸສິດເນາະ ຂົນສົ່ງຢູນິເທວກໍມີ ຫຼືວ່າລູກຄ້າຢາກໃຫ້ຈັດສົ່ງຂົນສົ່ງອື່ນກໍສາມາດບອກພວກເຮົາໄດ້ ພວກເຮົາສາມາດຈັດສົ່ງໃຫ້ໄດ້ທົ່ວປະເທດເດີ ຕ່າງແຂວງນີ້ເນາະ. ເອົາ ສຳລັບສິນຄ້າຂອງພວກເຮົາກະແບຣນແທ້ເດີ ສູນໄທ ຮັບປະກັນ 1 ປີ. ເອົາ ຂອບໃຈ.